ບາຍດີ, ມື້ນີ້ເຮົາຈະມາຣີວິວ Oppo Reno. ເຊິ່ງໂມເດວຂອງເຮົາໃນມື້ນີ້ກໍຈະແມ່ນນ້ອງນາຍເນາະ. ສະບາຍດີ, ນາຍສຸນນະໂສດເດີ. ເຮົາກະຊິມາຖ່າຍແບບຖ່າຍຢູ່ຫ່າງເບິ່ງ ເພາະວ່າຈະໄດ້ທົດລອງອັນເພິ່ນເລນວາຍ ແລ້ວກະເລນເທເລໄປພ້ອມກັນ. ໄປ. ກ້ອງຫຼັກໃນ Oppo Reno ໜ່ວຍນີ້ເນາະ ເພິ່ນຍັງໃຫ້ຄວາມລະອຽດພາບເຖິງ 48 ລ້ານພິກເຊວ ເຮັດໃຫ້ພາບຂອງເຮົາຄົມຊັດສວຍງາມ. ເຮີ້ຍ ຢືນຢູ່ກາງນີ້ກໍໄດ້ແລ້ວ. ໂອເຄ ຢືນຢູ່ກາງນີ້. ໂຕນີ້ເຮົາກໍຊິມາລອງໃຊ້ເລນແບບຖ່າຍແບບ normal ຖ່າຍແບບ normal ວ່າຊິໄດ້ບັນຍາກາດແບບໃດ. ເຮົາຊິຖ່າຍແບບຍ້ອນແສງ, ອັນນີ້ແມ່ນການຖ່າຍແບບຍ້ອນແສງ, ເຮົາໃຊ້ໂໝດ HDR ໃນການຖ່າຍ ວ່າຍ້ອນແສງເພິ່ນຍັງຊິເກັບລາຍລະອຽດໄດ້ໜ້ອຍຫຼາຍພຽງປານໃດ. ໂອເຄ ໜຶ່ງ ສອງ. ບັດນີ້ເຮົາຈະມາລອງໃຊ້ເລນວາຍ ໂດຍເລນວາຍກໍຈະຊ່ອຍໃຫ້ການຮັບພາບຂອງເຮົາກວ້າງຂຶ້ນ, ເຮັດໃຫ້ມີມິຕິອີ່ຫຍັງບາງຢ່າງເພີ່ມຂຶ້ນມາ. ໂອເຄ ໜຶ່ງ ສອງ ສາມ ເອົາໃໝ່ ໜຶ່ງ ສອງ ສາມ. ຖ່າຍມຸມວາຍກໍຈະໄດ້ແບບມຸມກວ້າງໆ ເຫັນວິວງາມໆຫຼາຍໆ. ແສງງາມ. ໂອເຄ ໜຶ່ງ ສອງ ສາມ. ແລະເພິ່ນຍັງມີ Depth Sensor ໃນການຖ່າຍໂໝດ Portrait ເຮັດໃຫ້ໜ້າຊັດຫຼັງເບີ. ເຊື່ອໄດ້ເລີຍວ່າໂໝດນີ້ຈະຖືກໃຈຄົນທີ່ມັກໃນການຖ່າຍພາບໜ້າຊັດຫຼັງເບີເລີຍທີດຽວ. ສິ່ງທີ່ມັກອີກຢ່າງໜຶ່ງສຳລັບ Oppo Reno ໜ່ວຍນີ້ເນາະ, ເວລາເຮົາຢູ່ໃນບ່ອນທີ່ແຄບ, ເຮົາກໍຍັງມີເລນວາຍໃຊ້ຖ່າຍພາບໃນມຸມທີ່ກວ້າງຂຶ້ນໄດ້. ກ້ອງໜ້າຂອງ Oppo Reno ໜ່ວຍນີ້ກໍຍັງມີຄວາມລະອຽດພາບເຖິງ 16 ລ້ານພິກເຊວ. ເຮົາກໍຈະລອງໃຫ້ໂມເດວຂອງເຮົາເຊລຟີຖ່າຍພາບຕົວເອງເບິ່ງວ່າຈະອອກມາເປັນແນວໃດ. ສຳລັບການທົດລອງໃຊ້ Oppo Reno ຖ່າຍພາບໃນມື້ນີ້ກໍຈົບລົງພຽງເທົ່ານີ້ເນາະ. ບາຍ, ຂອບໃຈ.